ດອກໄຟ ກໍວ່າເປັນໂຄມໄຟ ໃສ່ດອກໄຟເບື້ອງໃນ. ນີ້ຈະເປັນເສັ້ນໝີ່ທີ່ມາຈາກທາງແຂວງຊຽງຂວາງນີ້. ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງວິຖີລາວທົ່ວໄປ. ມື້ນີ້ຂ້າພະເຈົ້າຈະນຳພາ FC ໄປຮັບຊົມບັນຍາກາດງານສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ ແຕ່ວັນທີ 20 ກໍລະກົດ 1955 ຮອດວັນທີ 20 ກໍລະກົດ ປີ 2026. ຕອນນີ້ຂ້າພະເຈົ້າຢູ່ສີ່ແຍກໄຟແດງໃກ້ກັບໂຮງໝໍມະໂຫສົດນີ້. ໄປທາງນັ້ນກໍຈະໄປສອດບ້ານທາດຂາວ, ອອກໄປທາງບ່ອນນີ້ກໍຈະໄປສອດທາງຕະຫຼາດເຊົ້າ, ສ່ວນໄປທາງບ່ອນນີ້ກໍຈະໄປສອດແຄມຂອງຢູ່ເຂດສວນດອນຈັນພາກຂະຫຍາຍ. ນີ້ ຂ້າພະເຈົ້າຈະນຳພາຜູ້ຊົມໄປທາງເບື້ອງນີ້ ທາງເບື້ອງນັ້ນ. ຄືທີ່ທ່ານເຫັນຢູ່ໃນນີ້ກໍຈະເປັນຖະໜົນເຈົ້າຟ້າງຸ້ມ ເຊິ່ງເປັນຖະໜົນເສັ້ນລອງໃນເມື່ອກ່ອນ ລົດສາມາດສວນທາງໄດ້. ໃນປັດຈຸບັນນີ້ເປັນລົດເສັ້ນລອງຢ່າງດຽວ, ໝາຍຄວາມວ່າກໍອອກມາແຕ່ທາງສາມແຍກປາກສັກ ແລະກໍລົງໄປທາງບ້ານທາດຂາວຢູ່ລຸ່ມ ເປັນເສັ້ນລອງ ເພິ່ນນຳໃຊ້ມາແລ້ວ. ໝາຍຄວາມວ່າທາງນີ້ເປັນເສັ້ນລອງຢ່າງດຽວ. ໃນສ່ວນເບື້ອງແຄມຂອງເປັນຖະໜົນສີ່ຖານ ຫັ້ນຈະເປັນຖະໜົນເສັ້ນຂຶ້ນເສັ້ນລອງ ເປັນຖະໜົນສອງເລນ. ບັດນີ້ຈະພາຜູ້ຊົມເຂົ້າໄປຮັບຊົມໃນງານສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ ແຕ່ວັນທີ 20 ກໍລະກົດ ປີ 1955 ຮອດວັນທີ 20 ກໍລະກົດ ປີ 2026 ຄົບຮອບ 71 ປີ. ຕອນນີ້ ໂອ້ ບໍ່ໄດ້ແລ້ວເດ້ ຈະເອົາໄປຊື້ລົດສວນໄດ້ ໂຕນີ້ສວນລຸ້ນໃໝ່ເດ້ ບໍ່ ເດ້ ຕາມລູກສອນເລີຍ. ບັດນີ້ຈະເຂົ້າໄປນີ້ ນີ້ເພິ່ນຈັດຢູ່ທີ່ຕຳໜັກຜ້າໄໝ ຕຳໜັກຜ້າໄໝບູຮານລາວ ຢູ່ທີ່ເບື້ອງຫຼັງຫໍຄຳ ຫຼືວ່າຕິດກັບບັນດາຫໍພະແກ້ວທີ່ຂຶ້ນກັບເມືອງຈັນທະບູລີ ນະຄອນຫຼວງວຽງຈັນ. ແນ່ ຕອນນີ້ຂ້າພະເຈົ້າກໍໄດ້ມາຮອດທາງເຂົ້າເປັນທີ່ຮຽບຮ້ອຍ. ງານສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ. ສັງເກດເພິ່ນຕິດຢູ່ໃນປ້າຍທີ 20 ກໍລະກົດ 1955 ຫາວັນທີ 20 ກໍລະກົດ ປີ 2026. ເຊິ່ງງານດັ່ງກ່າວແມ່ນເພິ່ນສະເຫຼີມສະຫຼອງຢູ່ໃນນີ້ ຈັດ 3 ວັນເຕັມ ນັ້ນກໍຄືແຕ່ວັນທີ 17 ກໍຄືມື້ວັນສຸກມື້ວານນີ້, ມື້ນີ້ເປັນວັນທີ 18 ເດ້ FC ວັນທີ 18 ເດືອນ 7 ກໍຈົນຮອດວັນທີ 19 ຄືວັນອາທິດມື້ອື່ນ ເພິ່ນກໍຈະໄດ້ປິດ. ນອກຈາກງານນີ້ແລ້ວ ແຕ່ຕຳໜັກຜ້າໄໝບູຮານນີ້ ເພິ່ນກໍຍັງຈັດທຸກມື້ເດ້ 9 ໂມງເຊົ້າຮອດ 6 ໂມງແລງ ຫຼືວ່າ 18 ໂມງແລງ ນອກຈາກ 3 ມື້ນີ້ນະ. ນີ້ກໍຖືວ່າໃນງານຕ່າງໆ ເພິ່ນກໍຈະມີການສະແດງສິລະປະດົນຕີເປັນແບບພື້ນເມືອງ. ໄປເບິ່ງລາຍການຕ່າງໆທີ່ເພິ່ນຈັດນີ້ມີຫຍັງແດ່ ເພິ່ນກໍຂຽນວ່າ ເຊີນທ່ຽວຊົມສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ. ນີ້ກໍຈະມີຫຼາຍລາຍການ ຊົມສະແດງສິລະປະອື່ນໆ ຄົບພຽບຢູ່ໃນນີ້ ທີ 19 ເດືອນ 7 2026 ກໍຖືວ່າທີ່ຕຳໜັກຜ້າໄໝບູຮານລາວ ຂ້າງຫໍຄຳ ເບື້ອງແຄມຂອງ ເຂົ້າຊົມຟຣີ. ນີ້ກໍຈະມີກິດຈະກຳ ສິນຄ້າຫັດຖະກຳ ບໍລິເວນອາຫານພື້ນເມືອງ, ສິນຄ້າກະສິກຳ, ຕະຫຼາດບູຮານ, ຟ້ອນລຳວົງຍ້ອນຍຸກ, ສະແດງສິລະປະວັນນະຄະດີ, ແຂ່ງຂັນກິລາພື້ນບ້ານ. ເພິ່ນກໍໄດ້ມີການຈັດຂຶ້ນແລ້ວແຫຼະ. ມື້ນີ້ກໍເປັນມື້ທີ 2 FC ກໍເຂົ້າໄປທາງເບື້ອງໃນ ໄປຊົມໄປເບິ່ງວ່າເພິ່ນໄດ້ເລີ່ມມີການສະແດງແລ້ວ. ຕອນນີ້ຢູ່ໃນທາງໜ້າເວທີ ກໍຖືວ່າມາຮັບຊົມໄດ້ເດີ ເພິ່ນຍັງຈະຈັດຈົນຮອດວັນທີ 19 ກໍຄືມື້ອື່ນ. ມື້ນີ້ເປັນວັນທີ 18 ເດ້. ບັດນີ້ຂ້າພະເຈົ້າຈະຍ່າງໄປທາງເບື້ອງນີ້ກ່ອນ ໄປເບິ່ງຈຸດທີ່ເພິ່ນຂາຍຢູ່ນີ້ ຈະເປັນປະເພດເຄື່ອງຫັດຖະກຳ ໂດຍການຕົບແຕ່ງຈາກ ຈີກມາຈາກຕົ້ນຫຍັງນີ້ ຕົ້ນໝາກ ຕົ້ນຫຍັງວະ ນີ້ກໍຈະມີເປັນກະຕ່າ ເປັນກະຕ່າໝາກໄມ້ ຈະເປັນຊົ່ວຈະຫາບ ອັນນີ້ເປັນຈອມບໍ ຈອມທີ່ໃສ່ຕັກໃສ່ຫາບນະເພິ່ນ. ບັດນີ້ຈະເລາະຊົມໄປທາງເບື້ອງນີ້ ແນວນີ້ມີຮອດໝາກອາໂວກາໂດຢູ່ໃນນີ້ FC ເອີຍ. ກໍຖືວ່າເປັນອີກໜຶ່ງບັນຍາກາດທີ່ທີມງານຊ່ອງວິຖີລາວທົ່ວໄປໄດ້ພາ FC ມາຮັບຊົມຢູ່ໃນນີ້. ນີ້ກໍຈະເປັນຮ້ານຂາຍສິ້ນ ເປັນເສື້ອແພໄໝບູຮານລາວ. ມາຈຸດນີ້ກໍຈະເປັນຮ້ານຂາຍສາດ ເປັນຮ້ານຂາຍສາດທີ່ເຮັດດ້ວຍຜື ຕົ້ນຜືນ ເອັຟຊີ ແຕ່ຄົນໃນນະຄອນຫຼວງວຽງຈັນອາດຈະບໍ່ເຂົ້າໃຈຜືນ. ມາຮອດຈຸດນີ້ກໍຈະເປັນ ຫັດຖະກຳທີ່ຕົກແຕ່ງສານດ້ວຍໄມ້ປ້ອງ ຜະລິດຕະພັນໄມ້ປ້ອງນີ້. ສັງເກດເບິ່ງຈຸດນີ້ນີ້ ສັງເກດມີທັງຮູເທິງຮູລຸ່ມ ເອົາໄປໃສ່ແລ້ວເອົາດອກໄຟປ້ອມນະ ເຂົ້າໃນແລ້ວເປີດໄຟໄດ້ງາມນີ້ ປະດັບປະດາ ບໍ່ວ່າຈະເປັນທາງຮ້ານອາຫານ ແລະ ອື່ນໆ ກໍແລ້ວແຕ່ສະຖານທີ່ທ່ອງທ່ຽວນີ້. ຈຸດນີ້ເພິ່ນເຮັດເພື່ອໃສ່ດອກໄຟ ກໍວ່າເປັນໂຄມໄຟ ໃສ່ດອກໄຟເບື້ອງໃນ. ນີ້ກໍຈະມີກະຕ່າອື່ນໆ ຮູບຮ່າງ ກໍມາຊົມມາເຊຍມາຊື້ໄດ້ຢູ່ທີ່ຕຳໜັກຜ້າໄໝບູຮານລາວ ຢູ່ທີ່ຂ້າງຫໍຄຳເບື້ອງແຄມຂອງ ຫຼືວ່າຕິດກັບຖະໜົນເຈົ້າຟ້າງຸ່ມນີ້ເອງ. ເຊິ່ງງານດັ່ງກ່າວນີ້ເພິ່ນຈັດແບບສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ 3 ວັນເຕັມ ຄືວັນທີ 17 18 19 ເດືອນ 7 2026. ນອກຈາກຈະສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງແລ້ວ ໃນສະຖານທີ່ນີ້ເພິ່ນກໍເປີດຈັດທຸກມື້ ເອັຟຊີ ເພິ່ນຈັດທຸກມື້ແຕ່ 8 ໂມງເຊົ້າຮອດ 6 ໂມງແລງນັ້ນເອງ. ກໍບໍ່ໝາຍຄວາມວ່າຈະມີແຕ່ 3 ວັນ ສ່ວນ 3 ວັນນີ້ເປັນວັນພິເສດຍິ່ງໃຫຍ່ ກໍຈະມີສິນຄ້າຫຼາຍກວ່າເກົ່າ. ໃນຈຸດບັດນີ້ກໍຈະ ນອກຈາກນັ້ນແລ້ວ ເພິ່ນກໍຈະມີກຸ່ມຂາຍຜັກ ຊິງຊູສາມໂຕະ. ຖືວ່າທາງເບື້ອງຫຼັງຂອງຄຳຈະເປັນຕຳໜັກຜ້າໄໝບູຮານລາວ. ໄປ ບັດນີ້ຈະພາໄປເບິ່ງງານເສບຟ້ອນສິລະປະຢູ່ທາງເບື້ອງໜ້າເວທີ. ໄປ ນີ້ ໄປພຸ້ນກໍຈະເປັນຫໍຄຳ ຕິດຫໍຄຳມາເບິ່ງນີ້ ມາຢູ່ທາງ ຫຼືວ່າຈະມາທາງໂຮງໝໍມະໂຫສົດ ຢູ່ກົງກັນຂ້າມກັບເບື້ອງໂຮງໝໍມະໂຫສົດເລີຍ. ໃນສ່ວນເບື້ອງໃນກໍຈະເປັນຕຳໜັກຜ້າໄໝລາວບູຮານ ຄືວ່າ Traditional Lao Silk Residence. ເບື້ອງໃນເຮົາຈະບໍ່ໄດ້ເຂົ້າໃນບໍລິເວນນີ້ເດ້ ກໍຖືວ່າຈະພາເອັຟຊີຮັບຊົມແຕ່ທາງເບື້ອງນອກ. ນີ້ກໍເລີ່ມມີການເສບ ມີການສະແດງເປັນທີ່ຮຽບຮ້ອຍ. ຕອນນີ້ຈະເປັນການຕີກອງ ເປົ່າແຄນ ດີດກີຕາ ດີດພິນ ມີຫ້າຄົນທີ່ວ່າເສບ ມີຫ້າດົນຕີທີ່ປະສານສຽງກັນຢູ່ໃນນີ້. ຕ້ອງຂໍຂອບໃຈເອັຟຊີທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເຊຍສະໜັບສະໜູນຊ່ອງວິຖີລາວທົ່ວໄປເດີ ເພື່ອຈະໄດ້ຮັບວິດີໂອໃໝ່ໆ ມາໃຫ້ເອັຟຊີໄດ້ຮັບຊົມໃນຕອນຕໍ່ໄປ. ນີ້ກໍຖືວ່າເປັນເບື້ອງໜ້າເວທີ ມາຮັບຊົມໄດ້ ຊົມຟຣີງານນີ້. ກໍເຫັນວ່າງານສະເຫຼີມສະຫຼອງສ້າງຕັ້ງສະຫະພັນແມ່ຍິງ ເພິ່ນກໍຈະຕິດປ້າຍຄົບຮອບ 71 ປີ. ແຕ່ວ່າເປັນໂອກາດດີທີ່ໄດ້ມາເຫັນແບບຊີ້ ບໍ່ອີ່ຫຼີກໍຈະບໍ່ໄດ້ເຫັນມີການເສບແບບຊີ້ນະ. ແຕ່ວ່າຖ້າມີງານເພິ່ນກໍຈະຈັດງານນີ້ຂຶ້ນມາເລີຍ. ຕອນນີ້ທີ່ທ່ານຜູ້ຊົມເຫັນນີ້ກໍຜູ້ຄົນຍັງບໍ່ທັນມາຫຼາຍ ເພາະວ່າຕອນນີ້ຫາກໍເວລາ 18 ໂມງ ຮອດ 19 ໂມງ ຄົນຈະມາຫຼາຍກວ່ານີ້ ເພາະວ່າໃນຊ່ວງທີ່ຄົນມາເລາະມາກິນອາຫານ ຫຼືວ່າຢູ່ໃນແຫ່ງນີ້. ບັດນີ້ຈະເຂົ້າໄປທາງເບື້ອງໃນກ່ອນ ແລ້ວດຽວຈຶ່ງຈະອອກມາອີກຈຸດນອກເວທີທີ່ສະແດງຢູ່ໃນນີ້ເອງ. ຕອນນີ້ຄົນບໍ່ທັນຫຼາຍນີ້ ນອກຈາກຊາວລາວແລ້ວ ນອກຈາກນັ້ນກໍຈະມີຊາວຕ່າງປະເທດນີ້ ໂດຍສະເພາະແມ່ນຜູ້ທີ່ມາເຮັດວຽກຢູ່ລາວ ຮ່ວມມືຢູ່ລາວ ຫຼືວ່ານັກທ່ອງທ່ຽວ ກໍເຂົ້າມາຮັບຊົມຮັບເບິ່ງໄດ້ໃນນີ້ເອງ. ກໍຈະມີກອງ ມີກີຕາ ຫຼິ້ນເບສ ແລະ ພິນສອງປີກ. ເພິ່ນກໍຈະມີກອງ ມີທີ່ເປັນວົງມະໂຫລີສືບສານສິລະປະ ເພິ່ນຈະຂຽນຢູ່ໃນນັ້ນ. ທາງຫຼັງສາດເວທີກໍຈະມີການຕົກແຕ່ງ ຈະເປັນຜ້າໄໝ ເສື່ອໄໝ ຈະເປັນແພຝ້າຍ ເອັຟຊີ ຂໍໂທດ ຈະເປັນແພຝ້າຍເດ້ ເພິ່ນຕົກແຕ່ງຢູ່ໃນ. ນອກຈາກນັ້ນກໍມີໂຄມໄຟຈັດແບບສວຍງາມ. ບັດນີ້ຈະພາເອັຟຊີເຂົ້າໄປເບິ່ງເບື້ອງໃນວ່າຈະເປັນແບບໃດ. ເຮົາຈະອອກມາອີກບໍ່? ໂອ້ ກໍຖືວ່າຈຸດ ນີ້ກໍຈະເປັນບັ້ງໄຟ ອໍ ເປັນບັ້ງໄຟການນີ້ ກໍຖືວ່າໃນຕອນຂ້າພະເຈົ້າຍັງນ້ອຍ ຢູ່ທາງບ້ານ ຢູ່ທາງຊຽງຂວາງ ກໍເປັນບັ້ງໄຟ ເອີ້ນວ່າບັ້ງໄຟໃຫຍ່ ບັ້ງໄຟການ. ໄປ ເຂົ້າໄປທາງເບື້ອງໃນ ມັນຈະເປັນ ມາທາງເບື້ອງໃນນີ້ກໍຈະມີງານຄ້າຂາຍ ນີ້ຈະເປັນກະເປົາ ນີ້ກໍຈະເປັນຂາຍກະເປົາ. ໂອ້ ສະບາຍດີ ຂາຍກະເປົາ ກະເປົາຂາຍເນາະ. ນີ້ກໍຈະເປັນຈອກ ເປັນຖ້ວຍ ເປັນຈອກດິນ ດິນເນາະ ນີ້ເນາະ. ແມ່ນ. ເຮັດດ້ວຍດິນເຜົາ. ອໍ ເຮັດປັ້ນເອງຂອງລາວ. ອໍ ຂອງລາວ ຖືວ່າເປັນຜະລິດຕະພັນຂອງລາວເດີ FC ເດີ ຖືວ່າຜະລິດດ້ວຍສີມືຄົນລາວນີ້ເອງ ກໍສາມາດມາ ເປັນຂອງ ຮັບ ແມ່ຍິງພິການ. ອໍ ແມ່ຍິງພິການເນາະ. ໂດຍ. ຖືວ່າມາຮັບຊົມຮັບຊື້ໄດ້ຢູ່ທີ່ຕຳໜັກຜ້າໄໝບູຮານລາວ ຢູ່ຕິດກັບຫໍຄຳ ຕິດກັບຖະໜົນເຈົ້າຟ້າງຸ່ມ ຕິດກັບໂຮງໝໍມະໂຫສົດເດີ FC. ຖືວ່າມາຮັບຊົມ ເພິ່ນເປີດແບບຍິ່ງໃຫຍ່ ແມ່ນວັນທີ 17 18 19 2026 ເຊິ່ງເປັນການສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ. ນອກຈາກນັ້ນແລ້ວ ສະຖານທີ່ແຫ່ງນີ້ເພິ່ນກໍຍັງຈັດທຸກວັນແຕ່ 8 ໂມງເຊົ້າຫາ 6 ໂມງແລງນັ້ນເອງ. ກໍຖືວ່າມາຮັບຊົມຮັບຊື້ໄດ້ເນາະ ຈະເປັນສີໄມ້ລາຍມືຂອງຄົນລາວນີ້ເອງ. ມາຈຸດນີ້ກໍຈະເປັນ ນີ້ໝໍ້ດິນນີ້ ໝໍ້ນີ້ມີຝາປິດພ້ອມຈຸດນີ້. ສ່ວນມາຈຸດເບື້ອງນີ້ກໍຈະເປັນ ໜຶ່ງ ຈະເປັນຜ້າໄໝ ຈະເປັນສິ້ນ ເປັນຜ້າຝ້າຍນີ້ ກໍຈະເປັນແພ ເປັນແພບ່ຽງ ກໍຖືວ່າເປັນຊຸດຂອງລາວໆ. ສັງເກດເບິ່ງ ສວຍງາມ ເປັນຜ້າຕົບແຕ່ງແບບສີໄມ້ລາຍມືຂອງລາວ ຖືວ່າບໍ່ເປັນການທີ່ນຳເຂົ້າມາຈາກຕ່າງປະເທດ ກໍເປັນສີໄມ້ລາຍມືຂອງຄົນລາວເຮັດຜະລິດຢູ່ພາຍໃນນີ້ເອງ. ກໍຖືວ່າເປັນອີກໜຶ່ງ ໂອ້ ມີຫ້າຫຼາຍສົມຄວນເດ້ນີ້. ມາຮ້ານນີ້ກໍຈະເປັນຮ້ານ ເປັນກະຕ່າ ຮ້ານນີ້ກໍຈະເປັນຂາຍສິ້ນນີ້ ເປັນຂາຍສິ້ນ ຂາຍແພບ່ຽງ. ອໍ ກໍຖືວ່າໃນງານດັ່ງກ່າວນີ້ ເພິ່ນກໍຈັດແບບເຕັມ ກໍຖືວ່າເຮົາມາຮັບຊົມຮັບເບິ່ງໄດ້ ຮັບຊື້ຫັ້ນແຫຼະ ຊື້ກໍໄດ້ ເພາະວ່າເປັນຜະລິດຕະພັນຈາກສີໄມ້ລາຍມືຂອງຄົນລາວ. ນີ້ກໍຈະເປັນຮ້ານທີ່ຂາຍປະເພດໃສ່ແຂນ ປະລັດແຂນອື່ນໆ. ນີ້ຈະເປັນ ຢູ່ຈຸດນີ້ເປັນກະຕ່າຂອງຫິ້ວຂອງຖືຕິບເຂົ້າ. ໂອ້ ມີມວຍໜຶ້ງເຂົ້າອື່ນໆ ເພິ່ນປະດັບປະດາ ຄືວ່າສວຍງາມນີ້. ສວຍງາມ. ບາດນີ້ຈະໄປເບິ່ງໃນຈຸດເບື້ອງນີ້ ກໍຈະເປັນ ຊິແມ່ນອັນນ່າ ສະໝຸນໄພ. ອໍ ເປັນຢາພື້ນເມືອງກະທິງທອງ. ນີ້ກໍຈະເປັນຢາພື້ນເມືອງ ເປັນຢາພື້ນເມືອງ ເພາະວ່າຈະເປັນແບບດອກນີ້ ຈະເປັນອັນນ່າ ຢາແບບຊະນິດ ນອກຈາກນັ້ນກໍຈະເປັນແບບນ້ຳ ເປັນເຕົ້າເປັນແກ້ວນີ້ ກໍຖືວ່າມາສອບຖາມຊື້ນຳເພິ່ນໄດ້. ນີ້ກໍຈະເປັນຢາພື້ນເມືອງກະທິງທອງ. ອໍ ກໍອີກໜຶ່ງບັນຍາກາດທີ່ວ່າຂ້າພະເຈົ້າກໍຖືວ່າຫາກໍເປັນຄັ້ງແລກທີ່ນຳພາຊ່ອງວິຖີລາວທົ່ວໄປມາຮັບຊົມໃນງານນີ້ ກໍຖືວ່າເປັນຄັ້ງແລກແຫຼະ ເປັນການແບບງານຍິ່ງໃຫຍ່ທີ່ເພິ່ນເປັນການຂາຍໃນການສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີນັ້ນເອງ. ມານີ້ກໍຈະເປັນຮ້ານທີ່ວ່າຂາຍປະເພດຮູບ Family Art Shop ນີ້ກໍຈະເປັນ Family Art Shop ເພິ່ນກໍຈະເປັນຮ້ານທີ່ແຕ້ມດ້ວຍສີໄມ້ລາຍມືນີ້ ແຕ້ມແບບລາຍນ້ຳນີ້ ນີ້ແຕ້ມເອົາເດ້ ບໍ່ແມ່ນຮູບຖ່າຍເດີ້. ຄືທີ່ FC ເຫັນຢູ່ໃນນີ້ກໍຈະເປັນຮູບແຕ້ມໝົດທັງນັ້ນ ບໍ່ແມ່ນຮູບຖ່າຍ. ສວຍງາມເລີຍ. ມາຮັບຊົມ ຮ່ວມເຊຍສະໜັບສະໜູນໄດ້ຢູ່ໃນຈຸດນີ້ ຢູ່ທີ່ຕຳໜັກຜ້າໄໝບູຮານລາວ ທີ່ຕິດກັບຫໍຄຳ ນະຄອນຫຼວງວຽງຈັນນັ້ນເອງ. ກໍຖືວ່າມາຮອດນີ້ກໍຈະເປັນຮ້ານຂາຍອີກຈຸດໜຶ່ງ. ນີ້ກໍຈະເປັນຮ້ານຂາຍສິ້ນເນາະ. ໃນຈຸດນັ້ນກໍຈະເປັນເພິ່ນຫ້ອຍເປັນປະດັບປະດາ ເຮົາສາມາດຊື້ໄປຫ້ອຍຢູ່ທາງເຂົ້າເຮືອນ ຫຼືວ່າຄັນໄດຕ່າງໆ. ໃນຈຸດນັ້ນກໍຕົບແຕ່ງຄ້າຍໆຄືຮັງນົກເນາະ ຄືດັ່ງທີ່ FC ເຫັນຢູ່ໃນນີ້. ກໍຖືວ່າມາຮອດຮ້ານນີ້ ເພິ່ນກໍຈະເປັນຮ້ານຂາຍປະເພດເຄື່ອງວັດຖຸບູຮານ ບໍ່ວ່າຈະເປັນພະພຸດທະຮູບ ພະພຸດທະເຈົ້າ. ໂອ້ ກໍຖືວ່າເປັນຂອງມີຄ່າ ບໍ່ວ່າຈະເປັນເງິນເປັນທອງຢູ່ໃນຈຸດນີ້ ເປັນຂອງບູຮານ ແລະ ເພິ່ນມາຕັ້ງມາຂາຍຢູ່ໃນນີ້. ແລ້ວກໍຈະເປັນເງິນເປັນຕູ້ນີ້ ຈະເປັນເງິນ. ກໍຖືວ່າສວຍງາມອີ່ຫຼີ ຄືວ່າການຕົບແຕ່ງການຈັດໃນຮ້ານ ນີ້ກໍຈະເປັນຮ້ານບ້ານລັບແລນີ້ ເຫັນບໍ່? ກໍຖືວ່າບ້ານລັບແລເພິ່ນກໍຈະມີການຕົບແຕ່ງແບບສົມທີ່ວ່າທີ່ສືບສານກັນມາຫຼາຍເຊັ່ນຄົນ ແລະ ບ້ານລັບແລຢູ່ພາຍໃນບ້ານກໍຈະເປັນແບບຊີ້. ສັງເກດນີ້ກໍຈະເປັນນີ້ ຂວດຈາກໄມ້ດູ່ ຫຼືວ່າໄມ້ອື່ນນີ້ ຈະເປັນໄຫດິນ. ບາດນີ້ຂ້າພະເຈົ້າຈະນຳພາ FC ຍ່າງໄປທາງເບື້ອງນີ້ອີກ ເບິ່ງວ່າຈະມີຮ້ານທີ່ຂາຍແບບໃດຢູ່ໃນຈຸດນີ້ ໄປຮັບຊົມພ້ອມກັນໄປ. 380,000. ນີ້ກໍຈະເປັນຮ້ານຂາຍປະເພດເຄື່ອງຂອງວັດນາ ຈະເປັນເສື້ອຊົນເຜົ່າທີ່ຢູ່ໃນຈຸດນັ້ນ ສັງເກດ ນີ້ຈະເປັນບ້ານລັບແລ ເປັນສິ່ງທີ່ໜ້າສົນໃຈຫຼາຍ FC ບ້ານລັບແລນີ້ກໍຈະ ນອກຈາກນັ້ນກໍຈະມີພະພຸດທະຮູບນີ້ ຈະເປັນຮູບປັ້ນຈາກທອງສຳເລັດນີ້ ນີ້ຈະເປັນຂວດຈາກໄມ້. ກໍຕອນນີ້ເວລາ 18 ໂມງກວ່າໆ ຖືວ່ານັກທ່ອງທ່ຽວກໍຍັງບໍ່ທັນມາຫຼາຍ ລໍຖ້າອີກຈັກໜ້ອຍ FC ຮອດປະມານ 19 ໂມງ ກໍຈະມີນັກທ່ອງທ່ຽວເຂົ້າມາຮັບຊົມ ຮັບເບິ່ງ ຮັບຊື້ຢູ່ໃນສິນຄ້າທີ່ເຮັດດ້ວຍສີໄມ້ລາຍມືຄົນລາວ. ນີ້ກໍຈະເປັນຫັດຖະກຳຜ້າໄໝລາວນີ້ ສັງເກດ FC ກໍຈະມີເບີໂທເພິ່ນຢູ່ໃນ ພ້ອມ ເພິ່ນສົນໃຈກໍຕິດຕໍ່ຕາມເບີໂທນີ້ ເພິ່ນຂາຍຢູ່ໃນທີ່ຕຳໜັກຜ້າໄໝບູຮານລາວ ຕິດກັບຫໍຄຳນັ້ນເອງ ຢູ່ທີ່ເມືອງຈັນທະບູລີ ນະຄອນຫຼວງວຽງຈັນ ວ່າ ມາຈຸດນີ້ກໍຈະເປັນຮ້ານທີ່ແກະສະຫຼັກດ້ວຍໄມ້ ໂອ້ ແກະດ້ວຍໄມ້ ນີ້ກໍຈະເປັນໄມ້ ຈະເປັນໄມ້ອັນນ່າຕ່າງໆ ນີ້ກໍຈະເປັນໄມ້ອັນນ່າດຳ ຫຼືໄມ້ໂລງເລງ ໄມ້ດຳ ໄມ້ຫຍັງນີ້ນະ ປະມານນີ້ແຫຼະ. ກໍຖືວ່າເສດສ່ວນຊິ້ນໄມ້ນ້ອຍໆນີ້ ເພິ່ນມາຂວດມາແກະ ສັງເກດເບິ່ງນະ ກໍຖືວ່າບໍ່ຖືວ່າໄດ້ຖິ້ມເລີຍ ນ້ອຍໆ ເພິ່ນກໍມາເຮັດເປັນແບບທີ່ລະນຶກແບບຊີ້ນີ້ ກໍຈະເປັນຊ້າງສິງ ຊ້າງສິງ ໝູກະທິງອື່ນໆ ແລະ ທີ່ຕົກແຕ່ງຕາມລັກສະນະທີ່ຕ້ອງການນັ້ນເອງ. ບາດນີ້ກໍຈະເດີນທາງໄປເລື້ອຍໆ ເຫັນບໍ່ ສັງເກດເປືອກຫອຍທີ່ເຮົາກິນນີ້ ມີຫອຍປາກກວ້າງ ແລະ ຫອຍຫວານນີ້ ເພິ່ນເຮັດມາຕົກແຕ່ງແບບຊີ້ ສັງເກດ. ກໍຕອນນີ້ເວລາ 18 ໂມງ 21 ນາທີ ກໍໄດ້ເລີ່ມເຫັນແຂກທະຍອຍນີ້ ກໍມີແຂກເລີ່ມທະຍອຍເຂົ້າມາຮັບຊົມຮັບເບິ່ງໄດ້ລະ ຕອນນີ້ກໍເລີ່ມມີໄດ້ລະ. ສັງເກດບໍ່ວ່າຈະເປັນອັນນ່າ ນັກທາງພາຍໃນ ແລະ ຕ່າງປະເທດກໍໄດ້ເຂົ້າມາຮັບຊົມເຊັ່ນກັນ. ນີ້ກໍຈະເປັນແພບ່ຽງຝ້າຍ ເປັນຝ້າຍແພບ່ຽງລາວທີ່ມີເອກະລັກສີຂອງຄົນລາວ. ໃນສ່ວນມາເບື້ອງນີ້ກໍຈະເປັນສິ້ນ ພວກອັນສິ້ນໝີ່ນີ້ຈະເປັນສິ້ນໝີ່ທີ່ມາຈາກທາງແຂວງຊຽງຂວາງນີ້ເອງ ກໍຖືວ່າເປັນແຂວງເກີດຂອງຂ້າພະເຈົ້າແຫຼະ. ແລ້ວກໍຈະເປັນບົວພັນສິ້ນໝີ່ຊຽງຂວາງນີ້ ຈະເປັນສິ້ນໝີ່ທາງຊຽງຂວາງ. ຈະເຫັນນີ້ກໍຈະເປັນຜ້າຈອງເພິ່ນນະ ຜ້າຈອງນີ້ຈະເປັນສິ້ນໝີ່ມາຈາກແຂວງຊຽງຂວາງ. ກໍຖືວ່າອີກໜຶ່ງບັນຍາກາດທີ່ຊ່ອງວິຖີລາວທົ່ວໄປໄດ້ນຳພາຜູ້ຊົມມາຮັບຊົມ ກໍຖືວ່າມີແຕ່ໂຕງາມໆ ເປັນສິ້ນທີ່ເພິ່ນມາວາງສະແດງຂາຍຢູ່ໃນງານຄັ້ງນີ້. ກໍຖືວ່າມາຮ້ານນີ້ກໍຈະເປັນ ເພິ່ນບໍ່ໄດ້ຂຽນ ໂອ້ ຮ້ານປັນມູນ ອໍ ຖືວ່າຍັງເປັນຈຸດເກົ່າທີ່ຢູ່ໃນນີ້ນີ້ ເປັນຮ້ານປັນມູນ ເພິ່ນວ່າໃນຮ້ານປັນມູນຢູ່ໃນນີ້. ສ່ວນຫຼາຍເພິ່ນຂາຍກໍຈະເປັນສິ້ນຫັ້ນແຫຼະ ເປັນສິ້ນ ເປັນແພບຽງ ເປັນເສື້ອແຕ່ກີ້ ທີ່ນິຍົມເປັນເສື້ອຊົນເຜົ່າຕ່າງໆ. ກະຖືວ່າກໍຕ້ອງຂໍໂທດຂໍອະໄພທີ່ຂ້າພະເຈົ້າໄດ້ບັນຍາຍຜິດພາດປະການໃດ ກໍສາມາດສະແດງຄວາມຄິດເຫັນປະກອບເຕີມໃນຊ່ອງວິຖີລາວທົ່ວໄປກໍໄດ້ເດີ. ຂໍໂທດຂໍອະໄພຫຼາຍໆ ທີ່ວ່າບັນຍາຍມັນບໍ່ຖືກບາງຈຸດບາງຊ່ວງບາງຕອນ ເພາະວ່າຂ້າພະເຈົ້າກໍແບບມາຈັບຈູດ ບໍ່ໄດ້ສຶກສາເບິ່ງປະເພດໃດ ປະເພດທີ່ເສື້ອຜ້າແພຕ່າງໆ ຢູ່ໃນນີ້ມາກ່ອນ ກໍເລີຍວ່າເຫັນແລ້ວເວົ້າໄປຕາມເນື້ອຜ້າ. ຖືວ່າຮ້ານປັນມູນຈະເປັນສອງບລັອກ ນີ້ບລັອກໜຶ່ງ ນີ້ບລັອກໜຶ່ງ ເປັນຮ້ານປັນມູນ ປັນມູນປັນມັງເດ້ FC ນີ້ປັນມູນ. ນີ້ກໍຈະເປັນແພນີ້ ແພແລ້ວເພິ່ນຂຽນເນາະ. ບາດນີ້ຈະໄປໂຊນເບື້ອງນັ້ນ ໄປເບິ່ງວ່າເພິ່ນຈະຂາຍຫຍັງໄປ. ຈະມີກະທຽມ ມີເຫຼົ້າ ຈະເປັນຢາພື້ນເມືອງເດ້ FC. ບາດນີ້ກໍຈະເປັນກະທຽມ ກະທຽມ ເຫຼົ້າ ເຫຼົ້າວາຍ ວາຍລາວ ໝາກກ້ຽງ. ນອກຈາກນັ້ນແລ້ວມານີ້ກໍຈະເປັນຢາ ເປັນເຜັດ ໝາກຫຍັງ ຜົງຂີ້ໝິ່ນ ອັນນີ້ເປັນຜົງຂີ້ໝິ່ນ ເປັນຢາພື້ນເມືອງຫັ້ນແຫຼະ ເປັນຜົງຂີ້ໝິ່ນ ຄືວ່າມີນ້ຳໝາກກ້ຽງ ແກ່ບາງຈຸດບາງບ່ອນມາຮອດຊ່ວງນີ້ ໃນຈຸດນີ້ເພິ່ນກໍຈະເປັນຂາຍໝາກໄມ້ ບໍ່ເວັ້ນຈະເປັນໝາກມ່ວງ ເປັນປັ່ນໝາກໄມ້ ບໍ່ເປັນຈະອາໂວກາໂດ ປັ່ນໝາກໂມ ໝາກໂມ ໝາກນັດນີ້ ກໍຈະເປັນເພິ່ນຂາຍເປັນຂະໜົມຢູ່ໃນນີ້. ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເຊຍສະໜັບສະໜູນຊ່ອງວິຖີລາວທົ່ວໄປເດີ. ນີ້ກໍຈະເປັນຂາຍເຂົ້າຕົ້ມ ເປັນເຂົ້າຕົ້ມໝາກແອັບເປິ້ນ ເປັນເຂົ້າຕົ້ມ. ມາໂຊນເບື້ອງນີ້ກໍຈະເປັນຮ້ານຂາຍເຄື່ອງປະເພດ ອັນນ່າ ອາຫານຈັ່ງຊີ້ ບໍ່ເປັນຈະເປັນອາຫານ. ທາງນີ້ກໍມີໜອງນ້ຳຢູ່ພຸ້ນ. ຈັກໜ້ອຍຂ້າພະເຈົ້າຈະຍ່າງເລາະໄປທາງພຸ້ນ ແຕ່ວ່າຄົນຍັງບໍ່ໄດ້ມາຫຼາຍນີ້ ກໍເປັນມື້ທີສອງໃນງານສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ. ກໍຄິດວ່າມື້ສຸດທ້າຍກໍຄືເປັນວັນອາທິດວັນທີ 19 ໜ້າຈະມີແມ່ຄ້າມາຂາຍເຄື່ອງຢູ່ໃນຫຼາຍກວ່ານີ້. ອັນນີ້ກໍຫາກໍເປັນມື້ທີສອງ. ມາຈຸດນີ້ກໍຈະເປັນຮ້ານຂາຍປະເພດປີ້ງໄສ້ກອກ ເປັນປີ້ງຊີ້ນ. ນີ້ກໍຈະເປັນຂະໜົມຄົກແດ່. ກໍຖືວ່າຢູ່ທາງເບື້ອງຫຼັງນີ້ຈະເປັນຫໍພະແກ້ວ ນີ້ເປັນຫໍພະແກ້ວ. ທີ່ຈິງແລ້ວຫໍພະແກ້ວນີ້ເຮົາກໍສາມາດເຂົ້າໄປຮັບຊົມໄດ້ ແຕ່ວ່າເຂົ້າໄປເບື້ອງໃນເພິ່ນຈະບໍ່ໃຫ້ຖ່າຍຮູບ ມີພຽງແຕ່ວ່າຍ່າງອ້ອມຮອບນີ້ຖ່າຍຮູບໄດ້. ເບື້ອງໃນເຮົາເຂົ້າໄປເບິ່ງໄດ້ ແຕ່ຫ້າມຖ່າຍຮູບ. ນີ້ຢູ່ໃນນີ້ກໍເປັນຫໍພະແກ້ວທີ່ຂຶ້ນກັບເມືອງຈັນທະບູລີ ນະຄອນຫຼວງວຽງຈັນ. ບາດນີ້ກໍຈະພາເດີນທາງໄປເຂົ້າເບື້ອງໃນອີກບາດໜຶ່ງ. ຫຼັງຈາກນັ້ນກໍຈະອອກໄປນັ່ງຊົມເບິ່ງເພິ່ນຮ້ອງເພງ. ກະນີ້ກໍຈະເປັນຮ້ານກາເຟສະຕາດັກຈຶ່ງ ໂອ້ ຄືເປັນຮ້ານໜຶ່ງທີ່ມີຊື່ສຽງໂດ່ງດັງຢູ່ໃນລາວນັ້ນກໍໄດ້ເນາະ ເປັນຮ້ານກາເຟ. ສະບາຍດີ. ຮ້ານກາເຟດັກຈຶ່ງ. ແມ່ນແຫຼະ ກາເຟສະຕາດັກຈຶ່ງ. ບໍ່ແມ່ນອັນນ່າຢູ່ອັນທ່າຫຼວງກໍແມ່ນບໍ່? ແມ່ນ ມີ ໂອ້ ເຈົ້າຂອງດຽວເນາະ. ມີທ່າຫຼວງ ໂພນສີນວນ ກໍມີ. ເປັນກາເຟຂອງມາແຕ່ເມືອງດັກຈຶ່ງ ເຊກອງ. ຮ້ານຂອງເພິ່ນນີ້ແມ່ນຈະຢູ່ອັນນ່າທ່າຫຼວງເດີ ຢູ່ຂ້າງວັດຫັ້ນເລີຍ ໄປໂລດຈະເຫັນປ້າຍບັກໃຫຍ່ FC ເອີຍ. ແລ້ວກໍຢູ່ໃສອີກ? ໂພນສີນວນບໍ່? ໂພນສີນວນ ແມ່ນ ໂພນສີນວນນີ້ກໍຖືວ່າໄປຮັບຊື້ ເປັນກາເຟຊື່ສຽງໂດ່ງດັງແທ້ໆຂອງກາເຟດັກຈຶ່ງ. ມາແຕ່ງພຸ້ນແຫຼະ ທາງແຂວງເຊກອງພຸ້ນແຫຼະ FC ເອີຍ. ຍິນດີຕ້ອນຮັບ. ເຈົ້າ. ບາດນີ້ຈະພາທ່ານຜູ້ຊົມຍ່າງໄປທາງເບື້ອງນີ້ ຍ່າງລະອ້ອມຮອບນີ້ໄປເບິ່ງໂຕນັ້ນ. ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເຊຍສະໜັບສະໜູນຊ່ອງວິຖີລາວທົ່ວໄປເດີ FC ເພື່ອຈະໄດ້ຮັບວິດີໂອໃໝ່ໆ ມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໄປນັ້ນເອງ. ຢູ່ນີ້ ສາລອຍນ້ຳ ແຕ່ວ່າດຽວໆ ເປັນ ກໍຖືວ່າມາຮອດຈຸດນີ້ເປັນອ້ອມບ່ອນ ໂອ້ ຈຸດນີ້ກໍຈະເປັນອ້ອມບ່ອນແກງໜໍ່ໄມ້ນີ້ ເພິ່ນເຮັດໃສ່ໃນໝໍ້ດິນ ຄືທີ່ FC ເຫັນຢູ່ໃນນີ້ ບໍ່ສັງເກດຫາຊົມໄດ້ຍາກເດ້ ເພາະວ່າໃນຄົນລຸ້ນໃໝ່ນີ້ເພິ່ນກໍໃຊ້ແຕ່ເປັນໝໍ້ລະ ອັນນີ້ມານີ້ກໍຈະເປັນໝໍ້ດິນເກັບ. ນີ້ຈະເປັນອ້ອມບ່ອນແກງໜໍ່ໄມ້. ກໍນອກຈາກແລ້ວກໍຍັງມີແຂກທາງພາຍໃນ ແລະ ຕ່າງປະເທດ ທີ່ມາຮັບຊົມຮັບກິນອາຫານລາວຢູ່ໃນງານແຫ່ງນີ້ 3 ວັນເຕັມ ທີ່ວ່າຈັດຍິ່ງໃຫຍ່ ລະຫວ່າງວັນທີ 17 ຫາ 19 ເດືອນ 7 ປີ 2026 ເຊິ່ງເປັນງານສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 70 ປີ ແຕ່ທີ 20 ກໍລະກົດ 1955 ຮອດທີ 20 ກໍລະກົດ ປີ 2026 ຄົບຮອບ 71 ປີພໍດີ. ໃນສ່ວນບ່ອນນີ້ກໍຈະເປັນເຮືອນເກົ່າແກ່ຕັ້ງແຕ່ສະໄໝແຕ່ກີ້ນີ້ ສັງເກດເບິ່ງດິນຂໍໃນ FC ນະ ດິນຂໍໃນດິນຂໍລຸ້ນເກົ່ານະ ຈະເປັນດິນຂໍລຸ້ນເກົ່າ ລຸ້ນໃໝ່ນີ້ຖືວ່າຍັງເປັນສັງເກດ. ສັງເກດດິນຂໍລຸ້ນເກົ່າຈະນ້ອຍໆບາງໆ ແຕ່ດົນແຫຼະເພິ່ນໃຊ້ຢູ່ໃນນີ້. ບາດນີ້ຈະພາຜູ້ຊົມກັບຍ້ອນໄປເບິ່ງເພິ່ນຮ້ອງເພງອີກບາດໜຶ່ງໄປ ເພາະວ່າຕອນນີ້ໄດ້ເລາະມາເບິ່ງຈຸດທີ່ວ່າເພິ່ນຂາຍຂອງກິນປະເພດອາຫານລາວແຕ່ລະແຂວງ. ບາດນີ້ຈະເດີນທາງກັບໄປເບິ່ງນະ ໄປ ສືບຕໍ່. ບໍ່ມີປາບໍ່ນີ້ ຄືວ່າຈັດທີ່ມີໃບບົວ ບໍ່ມີປາ. ນີ້ກໍຈະເປັນນ້ຳສົ້ມ ນ້ຳໝາກກ້ຽງສົດມາຂາຍ. ບັດນີ້ຈະພາ FC ໄປຮັບຊົມເບິ່ງຟ້ອນສິລະປະ. ອໍ ນີ້ຈະເປັນຮູບເກົ່າແກ່ເດ້ FC ເກົ່າແກ່ທີ່ວ່າແຕ່ກີ້ນີ້ ເພິ່ນໃສ່ບາດ ຈະເປັນທາດຫຼວງໝົດ ເພິ່ນບໍ່ໄດ້ຂຽນໃສ່ເນາະ ຈະວ່າແມ່ນຍຸກໃດຍຸກໃດ ຖ້າວ່າຈະຂຽນໃສ່ນີ້ອາດຈະຮູ້ ອັນນີ້ມີແຕ່ຮູບນີ້ກໍບໍ່ຮູ້ເຊັ່ນກັນ ມີແຕ່ໄດ້ແຕ່ເບິ່ງ. ໄປ ເດີນທາງໄປເບິ່ງອັນນ່າ ສິລະປະດົນຕີພື້ນເມືອງລາວ ຢູ່ໃນຈຸດນັ້ນກໍຈະມີການຮ້ອງເພງ ມີຟ້ອນນີ້ ເປັນລຳເຕົ້າຫວາຍຕອນ ສຸດຍອດ. ຂອບຄຸນຂອບໃຈຫຼາຍໆ ສຳລັບແດນເຊີໜ້າເວທີໄປ. ເອົາຕົວະ ແຕ່ເອີ້ນເອົາໃໝ່ເດີ ວ່າຊັ້ນ ເອງເມື່ອຍແລ້ວ ວ່າຊັ້ນ ຈັກໜ້ອຍມາ ເພິ່ນວ່າ ເອີເນາະ ເພິ່ນວ່າຟ້ອນເອົາລູກເຂີຍ ເພິ່ນວ່າລູກເຂີຍເປັນຜູ້ຈັດດົນຕີ ໂອ້ຍ ແມ່ເຖົ້າກໍໄດ້ ແມ່ຍ່າແມ່ເຖົ້າເນາະ ແມ່ເຖົ້າ. ເອົາ ບັດນີ້ຊິຝາກຕ້ອນໄປທາງລຳລອງກ່ອນເດີ ບັດນີ້ພີ່ນ້ອງເອີຍ. ສຸກສະບາຍດີອີກຄັ້ງໜຶ່ງເດີ ບັນດາທ່ານແຂກຜູ້ມີກຽດທຸກໆທ່ານເນາະ ທີ່ວ່າມາຮ່ວມຊົມຮ່ວມງານຂອງພວກເຮົາໃນມື້ນີ້. ເຊິ່ງພວກເຮົາກໍບໍ່ໄດ້ມີອີ່ຫຍັງມາຝາກຕ້ອນ ກໍຊິແມ່ນແຕ່ສຽງຮ້ອງສຽງລຳນີ້ແຫຼະເນາະ. ມ່ວນແດ່ບໍ່ມ່ວນແດ່ກໍຝາກຕ້ອນໃຫ້ພີ່ໃຫ້ນ້ອງພິຈາລະນາຊ່ອຍເນາະ. ຜິດພາດປະການໃດຂໍໂທດຂໍອະໄພເດີ. ໝໍລຳກໍຮຽນໃໝ່ວ່າຊັ້ນ ຮຽນມື້ວານຍັງບໍ່ໄດ້ເອົາມາລຳລະເດ. ເອົາ ຝາກຕ້ອນໄປທາງລຳລອງກັນ ອວຍພອນກັນຈັກໜ້ອຍ. ຕອນນີ້ກໍເພິ່ນໄດ້ສະແດງການລຳລອງໃນສາກນີ້. ລະບຸນເອີຍ ບຸນເອີຍ ບຸນໄດ້ມາສູ່ເຂົານຳສະໜອງເຈົ້າທຸກທ່ານ ລະຈອມຢູ່ສຸກສຳລານ ແຕ່ຕອນນີ້ຂ້າພະເຈົ້າມາຢູ່ເບື້ອງໜ້າຢູ່ລຳລ້ອງແນ່ ຢູ່ທີ່ຕຳໜັກຜ້າໄໝ ຕຳໜັກຜ້າໄໝບູຮານລາວທີ່ຢູ່ຕິດກັບຫໍຄຳ FC ມາຮັບຊົມນຳເພິ່ນ ເພິ່ນຈັດຍິ່ງໃຫຍ່ໃນວັນທີ 17 18 19 ກໍວ່າເປັນການສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີນັ້ນເອງ. ໃນຈຸດສາກນັ້ນກໍຈະເປັນຫຼັງຄາ ກໍຈະເປັນໃສ່ຂອງກະເບື້ອງ ຂອງດິນຂອງລົງຕະກີ້ນີ້ ສວຍງາມ ເປັນເຮືອນເກົ່າແກ່. ເພິ່ນ ລາສາທຸເດີ ລາຂໍໄຫວ້ພອນໃຫ້ພອນໄຊອັນປະເສີດ ເລີດກວ່າໂຕເຈົ້ານັ້ນ ດອກໄປຫັ້ນກະຢ່າມີ ລາສຸກຢູ່ໃນໂລກນີ້ໃຫ້ສົມດັ່ງນໍໃຈຕົນ ປາກົດໃນເມືອງຄົນ ເມືອງຄົນ ຢ່າທຸກຈົນດອກໃສ ລະຢ່າເປັນຫວັດ ຢ່າເປັນໄຂ້ເຈັບໃນເລື່ອງຈອຍ ຄັນເຈັບຫົວປວດທ້ອງນ້ອຍ ໃຫ້ຫາຍຈອຍສວງເຊົາ ລາສາທຸເດີ ຄຸນພະພຸດທະເຈົ້າ ຄຸນພະທຳມະເຈົ້າ ຄຸນພະສັງຄະເຈົ້າ ມາປຸກເກດເກສາ ບາລະມີສິບຄຳ ໃຫ້ລຳນຳດອກໄມ້ເຈົ້າ ລະຢ່າຊິມີໝອງເສົ້າໃນກາຍໃຫ້ສົດຊື່ນ ເດີພໍ່ເດີ ເດີແມ່ເດີ ໃຫ້ເຈົ້າໝັ້ນໃຫ້ເຈົ້າຍືນ ເປັນຮົ່ມໂພໃຫ້ລູກເຕົ້າໃຫ້ເຂົາໄດ້ດອກເພິ່ນພາ ລະສຸກຢູ່ໃຕ້ນ້ຳຟ້າຄືວ່າສາມປະການ ອາຍຸຍືນຍາວນານ ຍາວນານ ວັນນະພັນຜິວກ້ຽງ ລະບໍລິສຸດປຸດປ່ຽງສະເໝີພຽງທຸກໆທ່ານ ມີສຸຂະພະລະໝັ້ນແໜ້ນເທົ່າຄູ່ສູ່ຄົນ ໃຫ້ທ່ານສຸກຍິ່ງລົ້ນພົ້ນທ່ານໂອ້ຍນານປີ ຂໍໃຫ້ສົມພານມີທີ່ຄະເນແນວໄວ້ ລະມີເຂົ້າຂອງເງິນຄຳໃຊ້ ຈິດປະສົງແນວໃດຂໍໃຫ້ໄດ້ໂດຍງ່າຍ ໂອ້ຍ ຄິດຢາກຂາຍໄດ້ຂາຍ ຄິດຢາກຂາຍໄດ້ຂາຍ ພໍກຳໄລ ລະທ່ານຊິຂຶ້ນໄປເໜືອ ລະຍາມທ່ານຊິເມືອສູ່ໃຕ້ ໂອ້ຍ ໄດ້ງ່າຍສະບາຍບູ ໄປທາງເຮືອ ຫຼືທາງລົດຂີ່ລົດຍັງໃຫຍ່ ລະຂໍຢ່າມີແນວຮ້າຍອັນຕະລາຍມາເຖິງທ່ານ ລະສຸກສຳລານເຈົ້າຕົນເຈົ້າ ພໍແລ້ວ ຄົວສູ່ຄົນ ໜ້າຄົນໄຂ້ ໂອ້ຍ ນານາ ຂອບຄຸນຂອບໃຈເດີ ຈົບໄປແລ້ວຜົນງານລຳລອງ ປ້າ ຄຸນພີ່ ປິດພັດລົມມາໃຫ້ຜູ້ຂ້າແດ່ຈັກບາດກໍໄດ້. ປ່ຽນສຽງຕົກມາເປັນຫັນພັດລົມມາໃຫ້ທາງໝໍລຳກ່ອນຊະ ສະມາເສຍເຫື່ອຢູ່ຫຼາຍເທື່ອ ສາບາບໆຢູ່ເດ້. ໂອ້ຍ ເຫື່ອນີ້ກະເດີ ໂອ້ ກະສຸດຍອດເລີຍ FC ມາເຮົານີ້ກະນຳສະເໜີວິດີໂອນີ້ ຂໍຈົບພຽງເທົ່ານີ້ ພົບກັນໃໝ່ໃນຕອນຕໍ່ໄປ. ຊ້ຳຊາວ່າສຽງໝໍລຳຍັງມີຢູ່ເດ້. ບາດນີ້ ລຳລອງກະຈົບ.